ສະບາຍດີ. ມື້ນີ້ອີ່ໂຈ້ມາເອົາປານ້ຳຂອງ ມາກັບທີມງານ ມືອາຊີບຫາປາ. ເຂດນ້ຳຂອງມັນຫຼາມມາໝົດ ປານ້ອຍປາໃຫຍ່ໄດ້ມາໝົດ. ດຽວອີ່ໂຈ້ໄປເອົາ ດຽວເບິ່ງເດີ ຕິດຕາມນຳກັນ. ປ່ອຍມອງອອກໄປແລ້ວເນາະ. ປາສັງ ປາສັງ ກົດ ປາກົດ. ໂອ້ ແຕ້ມແລກແຫກໝານ ໄດ້ລະໜຶ່ງແຕ້ມ ສອງແຕ້ມ ຫອຍ ຕົວນ້ອຍເທົ່ານັ້ນ. ໝານ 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 ນີ້ ເບິ່ງເດີພີ່ນ້ອງເດີ ນີ້. ໂອ້ ບັກຫຼາຍນີ້ ຕົວແຮງອະ ຕົວນ້ອຍເອົາໄວ້ ຕົວນ້ອຍກໍເອົາ ນ້ອຍກໍແມ່ນປານະ. ຕົວນີ້ອອກເລີຍ ຕົວນີ້ອອກແລ້ວເວີຍ. ເບິດງ່າຍອອກແລ້ວປານີ້ມັນນະ ໝານ ນີ້. ໂອ້ ເບິ່ງຢູ່ ຂະຍຸກ ຂະຍຸກແລ້ວເດີ ຫາແນວເວີຍ. ໝານໆ ພີ່ນ້ອງ ຫາກິນຢູ່ກັບນ້ຳຂອງ ຫາກິນຕາມທຳມະຊາດ. ໂອ້ ໂອ້ ອັນນີ້ຕົວໃຫຍ່ ຕົວໃຫຍ່ນີ້. ໂອ້ ຫຼຸດຕີ ໃໝ່ໆ ໃໝ່ໆ ອັນນີ້ຄັບ. ໂອ້ ກ່ອນ ວ່າແລ້ວນະ ເອົາຕັ້ງນັ້ນ ຕັ້ງນັ້ນ. ໂອ້ຍ ຫຼຸດແລ້ວ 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 ຫຼຸດແລ້ວ. ໂອ້ຍ ໄດ້ແລ້ວ ໄດ້ແລ້ວ. ຂະຍຸກ ຂະຍຸກ ແຕ້ມໝານ ແຕ້ມໝານ ໝານ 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 ໝານ. ລອບດຽວໜຶ່ງໄດ້ຕິ່ມລົງແຮກເລີຍ.